ສຸກສະບາຍດີ ສຸຂີຈະເລີນພອນ. ມື້ນີ້ກໍຍ່າງມາກ່ອນເນາະ ເຂົ້າຢູ່ໃນປ່າຊ້າ ທີ່ບ້ານກຸດກະໂຊະ ຍ່າງມາກ່ອນ ຍັງບໍ່ມີຄົນ ແຕ່ຄູບາຍ່າງມາກ່ອນ ບໍ່ດຸຖ້າ. ມື້ນີ້ກໍເປັນງານຊາປະນະກິດສົບ ສົ່ງສະການເນາະ ຄົນຕາຍ ຢູ່ທີ່ບ້ານກຸດກະໂຊະ. ອັນນີ້ຄືກອງຟອນອັນນີ້ເນາະ ເປັນກອງຟອນ ບ່ອນທີ່ເພິ່ນຈູດຄົນຕາຍເນາະ ຫຼືວ່າເວົ້າພາສາບ້ານໆເຮົາກໍຈູດຜີແຫຼະ. ຍ່າງມາກ່ອນ ຍັງບໍ່ມີຄົນມາເທື່ອ ມັນຮ້ອນ ຖ້າຢູ່ເຮືອນກໍມັນຮ້ອນ ກໍເລີຍຍ່າງມາກ່ອນ. ອັນນີ້ຄືກອງຟອນເນາະ ບ່ອນເພິ່ນຈູດຄົນ ເພິ່ນຈະເອົາຄົນມາວາງນີ້ເນາະ ວາງທາງເທິງນີ້ ກໍເລີຍຈູດຢູ່ນີ້ແຫຼະ. ເພິ່ນຈັດແຈງແມ່ນຄັກແນ່ເນາະ. ນີ້ກໍເປັນໂຕະເຕັນຂອງເສຍມົດ ເສຍມົດບໍລິການໂລງສົບຢູ່ທີ່ບ້ານນາເນາະ. ເພິ່ນຈັດແຈງຄົບວົງຈອນ. ປົກກະຕິຈະບໍ່ເຂົ້າໃນປ່າຊ້າເນາະ ປີນີ້ເພິ່ນຈັດຮອດປ່າຊ້າເລີຍ ເຮັດຢູ່ໃນປ່າຊ້າ ເພິ່ນຕົກແຕ່ງເນາະ ຢູ່ປ່າຊ້າ. ອັນນີ້ຄື ປິດສະນາທຳ ລົດເມຄັນສຸດທ້າຍ ທຸກຄົນ ບໍ່ວ່າຈະເປັນພະສົງອົງຄະເຈົ້າ ອອກຕົນຍາດໂຍມ ທຸກຄົນຈະຕ້ອງໄດ້ຂຶ້ນຂີ່ເນາະ ລົດຄັນສຸດທ້າຍ ບໍ່ມີປີພ້ອມ ແລ້ວກໍບໍ່ມີຄ່າຈ້າງເນາະ ຂຶ້ນຟຣີລົດຄັນນີ້. ເພາະສະນັ້ນ ອອກຕົນຍາດໂຍມທັງຫຼາຍ ບໍ່ຕ້ອງປະໝາດກັບຊີວິດ ທຸກສິ່ງທຸກຢ່າງບໍ່ແນ່ນອນ ເກີດຂຶ້ນຕັ້ງຢູ່ດັບໄປໃນທີ່ສຸດ. ເພາະສະນັ້ນ ຕອນເຮົາຍັງເກີດເປັນຄົນຢູ່ ໃຫ້ອອກຕົນຍາດໂຍມສະສົມຄຸນງາມຄວາມດີ ເສີມສ້າງບຸນຍາບາລະມີໃຫ້ຫຼາຍໆ. ເພິ່ນວ່າ ໄປທາງໜ້າໃຫ້ຄືນຫຼັງ ເບິ່ງຂອງເກົ່າ ຖ້າເປັນມະລຸທຸເຖົ້າ ເຊົາຖອນຢ່າສູ່ໄປ. ຄັນຊິໄປທາງໄກ ໄຖ່ຖົງໃຫ້ຕຽມພ້ອມ. ເພາະສະນັ້ນ ໃຫ້ອອກຕົນຍາດໂຍມທັງຫຼາຍສະສົມໄວ້ຄຸນງາມຄວາມດີ ເສີມສ້າງບຸນຍາບາລະມີຫຼາຍໆ. ຖ້າເຮົາໄປພາຍພາກໜ້າ ເຮົາຈຶ່ງບໍ່ອຶດບໍ່ຢາກ. ກໍຍ້ອນຫຍັງ? ຍ້ອນບຸນກຸສົນ ຍ້ອນບຸນຍາບາລະມີ ຍ້ອນສິນ ຍ້ອນທຳທີ່ເຮົາປະພຶດປະຕິບັດ ຈະນຳພາເຮົາໄປທຸກພົບທຸກຊາດ. ທຸກສິ່ງທຸກຢ່າງທີ່ເຮົາກະທຳຢູ່ໃນໂລກນີ້ ຈະຕິດຕາມໂຕເຮົາໄປທຸກພົບທຸກຊາດ ດີກໍຕາມ ຊົ່ວກໍຕາມ. ບໍ່ວ່າເຮົາຈະເຮັດກຳດີ ຫຼືວ່າເຮັດກຳຊົ່ວ ທຸກສິ່ງທຸກຢ່າງທີ່ເຮົາເຮັດໄວ້ ມັນຈະຕິດຕາມໂຕເຮົາໄປ ຄືກັບເງົາທີ່ຕິດຕາມໂຕເຮົາໄປແນວນັ້ນ. ເພາະສະນັ້ນ ໃຫ້ອອກຕົນຍາດໂຍມທັງຫຼາຍ ບໍ່ໃຫ້ປະໝາດກັບຊີວິດ. ຄືເຮົາຍ່າງອອກແດດນີ້ ເງົາຂອງເຮົາກໍຈະຕິດຕາມໂຕເຮົາໄປເນາະ. ເຮົາແລ່ນເຂົ້າຮົ່ມ ເງົາກໍຈະຕິດຕາມໂຕເຮົາໄປ. ເພາະສະນັ້ນ ດີຫຼືຊົ່ວ ຈະຕິດຕາມໂຕເຮົາໄປຕະຫຼອດພົບຕະຫຼອດຊາດ. ຄລິບນີ້ຂໍຈົບພຽງເທົ່ານີ້. ຂໍສຸກສະບາຍດີ ສຸຂີຈະເລີນພອນຍາດໂຍມ.